ເດືອນນີ້ແຫຼະ. ຄົບມື້ນີ້ແຫຼະ ໜ້າຈະ. ໂອ້ຍ ເສຍດາຍເດ້ເນາະ ຊັ້ນກໍໄດ້ກິນກັນເຂົ້າກະໂຕກປິ່ນເດ້ເນາະ. ເພິ່ນ ທາງແມ່ໃຈດີເພິ່ນລ້ຽງເຂົ້າກະໂຕກປິ່ນ ພີ່ນ້ອງເອີຍ ກະໂຕກໝຸນ ຊົງຊິເປັນຕາແຊບຢູ່ໄດ໋. ເອົາ ມາແລ້ວ ມາແລ້ວ. ເຮີ້ຍ ມາແລ້ວບໍ່? ເຫຼືອງໆ ມາແລ້ວ. ມາແລ້ວພີ່ນ້ອງ ມາແລ້ວ ໄປ ມາເດີ ມາເດີ. ມາແລ້ວ ມາແລ້ວ. ບ່າວຍາວມາພີ່ນ້ອງເອີຍເນາະ. ບ່າວຍາວບໍ່ຢູ່. ໄປ ໂອ້ ສະບາຍດີ ສະບາຍດີອ້າຍ ສະບາຍດີອ້າຍໂຍດ ສະບາຍດີອ້າຍໂຍດເດີເນາະ. ໂອ້ຍ ເນາະ ເຫັນແຕ່ເອື້ອຍເພິ່ນນັ່ງຖ້າຢູ່ພີ້ ເພິ່ນບໍ່ໄປນຳ. ແມ່ນ. ຈັກຄົນອ້າຍຂ້າມໄປ? ສອງກັບນ້ອງກຳລັງຈຳ. ບ່າວຍາວ ສະບາຍດີບ່າວຍາວ ມາຮອດຈອດເຖິງແລ້ວເນາະ ບ່າວຍາວເນາະ. ຍາວກໍຫຼາຍມື້ແລ້ວພີ່ນ້ອງເອີຍ. ເອົາ ຢູ່ໄປໄກກໍໄດ້. ໃສດອ ທາງບ່າວຕຽງເຮົາເດ້? ບ່າວຕຽງຫັ້ນພາອ້າຍດຳເຮັດບັດຂາວ. ໂອ້ ເພາະວ່າອ້າຍດຳລາວຊິຂ້າມນ້ຳ. ແມ່ນໆໆ ຕ້ອງເສຍເວລາຢູ່ຫັ້ນໜ້ອຍໜຶ່ງເນາະ. ແມ່ນ ບໍ່ໄດ້ໂມງເລີກການ ໂອ້ ວ່າຊິເຮັດໄດ້ບໍ່. ອ້າວ ຈັ່ງໃດສະບາດນີ້ພີ່ນ້ອງເອີຍ. ດຽວທາງບ່າວຕຽງເພິ່ນວ່າໃຫ້ເດີນທາງກ່ອນບໍ່ ຫຼືວ່າຕ້ອງ ກ່ອນ ເພາະວ່າເພິ່ນກໍຢາກມາພ້ອມ ແຕ່ວ່າມັນບັງເອີນເປັນແບບນີ້ ກໍເລີຍຊິ ຄັນຖ້າກໍຊິຖ້າກັນຢູ່ພຸ້ນແຫຼະ ປຕທ. ປຕທ ເນາະ. ໄປຮັບລາວບ່ອນຂ້າມເລີຍຊະພີ່ນ້ອງເອີຍເນາະ. ແລ້ວຕິດຕໍ່ທາງທີມງານອີກເທື່ອໜຶ່ງເນາະ ໜ້າຈະມາກັບລົດບ່າວຕຽງຫັ້ນລະພີ່ນ້ອງເອີຍ. ແຕ່ທາງພີ່ດຳເພິ່ນກໍເວົ້າຫຍອກເພິ່ນວ່າຢາກໃຫ້ບຸນແລ້ວມາຮັບ ຂາກັບ ຂາກັບເນາະ ຂາກັບຊິໄປສົ່ງລາວພີ່ນ້ອງເອີຍ. ຂາກັບຈັ່ງແກ່ເຂົ້າແກ່ນ້ຳກໍໄປສົ່ງໃຫ້ລາວຢູ່ຝັ່ງໄທເລີຍ. ແມ່ນ ເປັນຄັ້ງແລກຂອງບ່າວບຸນສາລະວັນເດ້ນີ້ເນາະ. ແມ່ນ ບໍ່ເຄີຍຂ້າມພຸ້ນຈັກເທື່ອເດ້ນີ້ພີ່ນ້ອງ. ບໍ່ເຄີຍຂ້າມຈັກເທື່ອເດ້ພີ່ນ້ອງເອີຍ. ເດີ ຄັ້ງແລກຂອງບຸນຄືກັນເດ້ນີ້ ຂີ່ລົດຂ້າມໄທນີ້. ເສັ້ນທາງອາຊຽນເດ້ນີ້ເນາະ. ໄປ ເອົາ ໃກ້ແລ້ວພີ່ນ້ອງເອີຍເນາະ ໄດ້ເວລາແລ້ວເດີເນາະ. ຕັດພາບມາທາງພີ້ບາດທີນີ້ ຢູ່ໜ້າດ່ານມິດຕະພາບໄທລາວ ພີ່ນ້ອງເອີຍ ສະຫວັນນະເຂດ ມຸກດາຫານເນາະ. ເຮົາກໍຊິຊະລໍແທ້ນີ້ເນາະ. ແມ່ນ ພຸ້ນແຫຼະ ຖ້າຢູ່ກົກໄມ້ກົກຕອກຖ້າ ຕອກຖ້າເນາະ. ເພາະວ່າໄປເພິ່ນບໍ່ໃຫ້ຈອດລົດດົນເນາະ. ຈອດແຖວໃດຖ້າເນາະ ແຖວນີ້ບໍ່ ແຖວນີ້ເນາະ. ດຽວຈັ່ງຕິດຕໍ່ຫາທາງອ້າຍເພິ່ນຕື່ມອີກພີ່ນ້ອງ. ທາງພີ່ດຳເພິ່ນນີ້ ເພິ່ນຊິຈອດລົດໄວ້ດ່ານ ແລ້ວກະຊິຂ້າມມານຳເຂົາບ່າວຕຽງເນາະ ເພາະວ່າຊິຂ້າມໄປເອົາກະ ມັນກະເທີນນະພີ່ນ້ອງເອີຍ. ທາງບ່າວບຸນເພິ່ນກະເພື່ອຊິປ້ຳນັ້ນປ້ຳນີ້ ຢ້ານມັນຊ້າເນາະ. ແມ່ນ ພໍດີໃຫ້ມາກັບບ່າວຕຽງກ່ອນກໍໄດ້ ລອບເພິ່ນກັບບ້ານກ່ອນ ຈັ່ງຂ້າມໄປສົ່ງເພິ່ນນຳກັນອີກ ພີ່ນ້ອງເອີຍ. ແມ່ນ ເອົາ ທັກທາຍສະບາຍດີ ສະບາຍດີ ບັນຍາກາດຕອນເຊົ້າໆເດີເນາະ. ບໍ່ເຊົ້າໄດ໋ພີ່ນ້ອງເອີຍ 10 ໂມງເຄິ່ງແລ້ວຕອນນີ້. ເອົາ ຊະລໍຖ້າຢູ່ນີ້ກ່ອນ ນຳເພິ່ນຂ້າມມາແລ້ວບໍ່ພີ່ນ້ອງເອີຍ. ການທີ່ນຳກະດູກກະດ້ຽວມານີ້ ກໍຕ້ອງມີໃບແຈ້ງເສຍຊີວິດເດ້ເນາະ ໃບແຈ້ງຕາຍ ໃບແຈ້ງອັນນັ້ນຄັກແນ່ເດ້ພີ່ນ້ອງເອີຍ. ບໍ່ແມ່ນວ່າຊິລຸ່ມໆລ່ຳຂ້າມມາໂລດເດ້ ອັນນີ້ກໍໄດ້ເນາະ. ເອົາ ຊະລໍຖ້າຢູ່ນີ້ແຫຼະ ລັກປ້ອມ ລໍຕັ້ງປ້ອມຖ້າຢູ່ນີ້ແຫຼະພີ່ນ້ອງເອີຍ. ແມ່ນ ຈັກເພິ່ນຊິຂ້າມມາຈັກໂມງເນາະ. ດຽວຊິໃຫ້ທາງບ່າວບຸນເພິ່ນຕິດຕໍ່ໂທຫາເພິ່ນກ່ອນພີ່ນ້ອງເອີຍ. ໂທຫາເພິ່ນກ່ອນພີ່ນ້ອງເອີຍເນາະ. ຄັ້ງແລກໃນຊີວິດຊິຂ້າມລົດຂ້າມໄທກໍໄດ້ ໃຈວິວໆຢູ່ຂ້ອຍ. ແບບວ່າເຮົາມາຮັບແບບນີ້ນະ ຄິດເຫັນພາບອັດຖິບໍ່ ເພິ່ນເອີ້ນພີ່ນ້ອງເອີຍເນາະ ອັດຖິ ຫຼືວ່າກະດູກອ້າຍເນາະ. ແມ່ນ ຕິດລົດຕິດລາງມານັ່ງຂ້າງຫຼັງເຮົາມາ ຄິດນະ ຄິດແບບວ່າຄ້າຍໆແບບວ່າອ້າຍນຸ່ງເພິ່ນນັ່ງຂ້າງຫຼັງມານະເນາະ. ໂດຍ ແຕ່ວ່ານີ້ບັດເປັນແຄ່ວິນຍານພີ່ນ້ອງເອີຍ ເປັນແຄ່ຜົງກະດູກເນາະ ໄດ້ກັບບ້ານ. ໂອ້ ຄິດເຫັນເພງເພງໜຶ່ງເລີຍຂ້ອຍກໍໄດ້. ໂດຍ ເພງອີ່ຫຍັງເກາະ ຂອງວົງຫຍັງ ພົງສິດຄຳພີບໍ່ ຫຼືວ່າແອັດຄາຣາບາວບໍ່ ພີ່ນ້ອງເອີຍ ກັບບ້ານແຄ່ຜົງກະດູກຫັ້ນນະ. ເນາະ ໄປເຮັດວຽກເຮັດງານ ສູ້ວຽກສູ້ງານຢູ່ຕ່າງປະເທດເນາະ. ເນາະ ຫຼາຍຟ້າຫຼາຍປີ ກັບມາແຄ່ພຽງກະດູກ ບໍ່ແມ່ນເດ້ເນາະ ບໍ່ແມ່ນຄາລາບາວເດ້ເນາະ ມີຫຍັງກໍ ອ້ອຍຫຍັງກໍ ອ້ອຍທອນບໍ່ ຫຍັງກໍ ນັກຮ້ອງຫຍັງມານີ້ແຫຼະ. ຂ້ອຍຄິດເຫັນຢູ່ ເອົາເພງນະໄປສູ່ວຽກສູ່ງານຕ່າງແດນນະ ໂດຍ ແລ້ວກໍບໍ່ມີໂອກາດໄດ້ມາບ້ານມາເຮືອນ ແຕ່ທີ່ນີ້ໄດ້ກັບມາແລ້ວ ພີ່ນ້ອງເອີຍ ມາກະດ້ວຍຜົງກະດູກຄືເພິ່ນວ່າຫັ້ນແຫຼະເນາະ. ໂດຍ ເຮັດນີ້ໄດ້ຊະພີ່ນ້ອງເອີຍ ເອົາ ຂໍສະແດງຄວາມເສຍອົກເສຍໃຈກັບຄອບຄົວຂອງຜູ້ເຄາະຮ້າຍເນາະ. ໂດຍ ເຮັດນີ້ໄດ້ຊະພີ່ນ້ອງເອີຍ ເບິດບຸນເພິ່ນສ່ຳນີ້ເນາະ. ແມ່ນ ເພິ່ນຢູ່ນຳເຮົາໄດ້ສ່ຳນີ້ ເຮັດນີ້ໄດ້ຊັ້ນເນາະ. ເພິ່ນໄປເຮັດວຽກຢູ່ໄທນີ້ເປັນ 20 ປີພຸ້ນແຫຼະເນາະ. ແມ່ນ ຂ້ອຍກໍບໍ່ເຄີຍເຫັນໜ້າລາວຈັກເທື່ອເລີຍ. ເຫັນຢູ່ ຂ້ອຍກໍເຫັນແບບແວບໆຜ່ານໆ ແຕ່ເກົ່າ. ເຫັນແບບບໍ່ຄ່ອຍ ລາວບໍ່ຄ່ອຍໄດ້ຢູ່ບ້ານນະ. ເປັນຜູ້ທີ່ມີພະຄຸນກັບເຂົາບ່າວບຸນເດ້ ເພາະວ່າລາວເອົາລົດກະບະຄັນເກົ່າຂອງບ່າວບຸນແຕ່ກີ້ພຸ້ນ. ໂອ້ ວີໂກ້ກັບ ວີໂກ້ຕ່ຳນະບໍ່? ວີໂກ້ຕ່ຳໆ ວີໂກ້ແຄັບລາວແຕ່ກີ້ຫະ ທີ່ໂອລຸຍແຕ່ກີ້ນະ. ແມ່ນ ໄດ້ວຽກໄດ້ງານ ພວກເຮົາໄດ້ວຽກໄດ້ງານນຳ ກະຍ້ອນລົດຄັນນັ້ນແຫຼະ. ລາວເອົາໃຫ້ມາແລ່ນກ່ອນ. ແລ້ວກະບ່າວບຸນກໍໄດ້ມີເງິນມີຫຍັງ ໄດ້ເງິນດຳເງິນເດືອນ ແລ້ວກະເຮັດໃຫ້ອັນວ່າ ຍ້ອນລົດຄັນນັ້ນແຫຼະ. ໂດຍ ແລ້ວກະມີຂາຍລາວໄປ ຂາຍອອກເນາະ. ຂາຍລົດຄັນນັ້ນອອກ. ໂດຍ ລາວກໍໃຫ້ອັນເຄຣດິດນ້ອງນະ ພີ່ນ້ອງ ກໍບໍ່ໄດ້ເກັບເງິນເກັບຄຳ ມີແຕ່ມີນຳກະຈ່າຍນຳລາວວ່າ. ໂດຍ ຈັກຄົບບໍ່ຄົບແລ້ວພີ່ນ້ອງເອີຍ ຄືຊິຄົບແລ້ວແຫຼະ ຕາມເບິ່ງເນາະ ບ່າວບຸນເພິ່ນຈ່າຍໃຫ້. ຜູ້ນັ້ນແຫຼະ. ມັນແຫຼະພີ່ນ້ອງ ກໍໄດ້ເຫັນຄອບຄົວຂອງເພິ່ນເນາະ ໄດ້ມາຕ້ອນຮັບເນາະ ຢູ່ບ້ານພຸ້ນແຫຼະພີ່ນ້ອງ ຢູ່ປ່າຊ້າເນາະ. ແມ່ນ ເພາະວ່າເພິ່ນບໍ່ໄດ້ເອົາເຂົ້າບ້ານ ຕ້ອງຜ່ານບ້ານຢູ່ແລ້ວ ແຕ່ວ່າເຮົາບໍ່ໄດ້ຈອດເນາະ ຕ້ອງເອົາໄປ ແມ່ນ ຕ້ອງເລີຍເຂົ້າປ່າຊ້າເລີຍ ປ່າຊ້າໄປເລີຍພີ່ນ້ອງເອີຍ. ຄືພີ່ຊາຍຂອງບຸນນະ ເອົາໄວ້ຢູ່ນາພີ່ນ້ອງເອີຍເນາະ ຕັ້ງແຕ່ພໍ່ເອົາໄວ້ນາ ເພາະວ່າກ່ອນອ້າຍໂອເສຍ ເພິ່ນກະສັ່ງຄວາມໄວ້ນະ ຊິມາຢູ່ນາ. ຂໍໄປເຮັດວຽກອີກປີໜຶ່ງກ່ອນເນາະ ແລ້ວກະເລີຍເກີດອຸບັດຕິເຫດເສຍຊີວິດກ່ອນ ພໍເລີຍນຶກເຖິງຄຳທີ່ເພິ່ນເວົ້າໄວ້ນະ ຊິໄປຫາເງິນອີກປີໜຶ່ງແລ້ວຊິມາຢູ່ນາເຮັດນາຫັ້ນນະພີ່ນ້ອງ. ກໍເລີຍປະຢູ່ນາພຸ້ນແຫຼະ ຫາກໍໄດ້ປີໜຶ່ງ ບໍ່ຮອດປີຊ້ຳຈັກເນາະ ຍັງຢູ່ ຊ່ວງເດືອນ 4 ເດືອນ 5 ພຸ້ນມັ້ງ. ເພາະວ່າເຮົາໄປຊ່ວງນັ້ນນັ້ນ ນາເຈົ້ານັ້ນມັນແຫ້ງແລ້ງເດ້. ແມ່ນໆໆ ຊ່ວງຕໍ່ເຟືອງຫ້າວໆ ຄວັນກຸ້ມໆ ນະພີ່ນ້ອງເອີຍ. ແມ່ນໆ ຊ່ວງເຮົາພາກັນໄປຕອນນັ້ນ ພຸ້ນແຫຼະພີ່ນ້ອງ ກໍຄົບຮອບ 3 ປີພຸ້ນແຫຼະເນາະ ຊິໄດ້ເຮັດບຸນໃຫ້ເພິ່ນອີກເທື່ອໜຶ່ງ. ນ້າຊາຍກໍໄດ້ ທາງບຸນຄືກັນເນາະ 3 ປີເຮັດບຸນ 3 ປີພຸ້ນແຫຼະ ບ້ານເຮົາ ຖ້າເສຍຊີວິດແບບວ່າແບບນີ້ນັ້ນ ຄົບ 3 ປີຈັ່ງໄດ້ເຮັດໃຫ້ເພິ່ນເນາະ. ໂດຍ ຖ່າຍເດີພີ່ດຳເດີ ພີ່ດຳພູທອນ ເພິ່ນຕິດຕາມຄລິບຂະໜາດໃດພີ່ນ້ອງເອີຍເນາະ ທາງອ້າຍເພິ່ນນີ້ ຕົບເບັດໄປນຳ ເບິ່ງຄລິບໄປນຳ. ເພິ່ນເປັນນັກກິລາຕໍ່ແຂ່ງຕົບເບັດເດ້. ແບບວ່າຕົບເບັດແລ້ວກະຊົ່ງນ້ຳໜັກເອົາ. ໂອ້ ໃຜໄດ້ປາເທົ່າໃດຊົ່ງນ້ຳໜັກ ແລ້ວກະ ໃຜໄດ້ຫຼາຍ ມີລາງວັນອີກ ມີລາງວັນ. ໂອ້ ເປັນແສນບາດກໍມີເດ້. ໂທ້ ໄດ້ປາ ໄດ້ປານຳ ໄດ້ລາງວັນນຳອີກ. ແມ່ນ ແລ້ວແຕ່ເພິ່ນຊິຈັດງານຂຶ້ນມາລະ ລາງວັນເທົ່ານັ້ນເທົ່ານີ້ຫັ້ນນະ. ໂອ້ ອີງຕາມງານລາວວ່າ ຄັກແລ້ວຊະພີ່ນ້ອງເອີຍ. ວັນລາວປະຫວັດໃຫ້ຂ້ອຍຟັງເບິດ ເດີນທາງມຸກດາຫານຮອບທີ່ແລ້ວ. ເນາະ ກະມື້ນີ້ເຮົາກໍໄດ້ເຂົ້າໄປຢ້ຽມທາງຕຸພໍ່ຮຽບຮ້ອຍເນາະ ປະມານ 10 ນາທີກີ້ນີ້ພີ່ນ້ອງເອີຍ. ໂດຍ ເນາະ 10 ນາທີ ອັບເດດອາການຕຸພໍ່ກະຄ່ອນຂ້າງຈະດີຂຶ້ນເນາະ. ໂດຍ ໜ້າຕາລາວກະຖືວ່າມີມິດເລືອດຂຶ້ນມາ. ໂດຍ ຕາທີ່ວ່າເຫຼືອງໆ ກະໄຄແດ່ວ່າຊັ້ນ ຫຼັງຈາກລາວກິນຫືດກິນຢາທີ່ວ່າໝໍວາງໃຫ້. ໂດຍ ແລ້ວກະມື້ນີ້ກະຊື້ຮັກໄມ້ຮັກຕອກໃຫ້ລາວແດ່ ກະຟັງເບິ່ງອາການອີກພີ່ນ້ອງເອີຍ. ພຸ້ນແຫຼະ ບາດນີ້ກະອີກວັນພະຫັດພຸ້ນແຫຼະ ຊິໄດ້ມາຢ້ຽມລາວໃໝ່ອີກເນາະ. ໂດຍ ວັນພະຫັດບໍ່ມື້ນີ້ເນາະ? ແມ່ນ ໂອ້ ດົນແລ້ວບາດນີ້ເນາະ ວັນຄານພຸ້ນແຫຼະພີ່ນ້ອງເອີຍ. ເດີ ວັນນີ້ ວັນພະຫັດໜ້າພຸ້ນແຫຼະ ຊິໄດ້ມາ. ເສົາ ອາທິດ ຄານພຸ້ນແຫຼະບາດນີ້ ວັນຄານ ຄານລະຢ້ຽມໄປລືມໄປວຽກເລີຍເນາະ. ແມ່ນ ຊິປະມານນັ້ນ ແນວໃດກະ ພະຫັດ ສຸກ ເສົາ ອາທິດ ຈັນ ຄານ ອາທິດໜຶ່ງ ນັ້ນກະຄົບມື້ ນັ້ນກະວັນພະຫັດພຸ້ນແຫຼະ ຊິໄດ້ມາອີກ ເນາະ ອາທິດລະເທື່ອພີ່ນ້ອງເອີຍ ເພາະວ່າເຮົາກະວຽກງານ. ແມ່ນ ເນາະ ເຫັນເພິ່ນດີຂຶ້ນໄປຊີ້ກະດີໃຈ ທາງບ່າວຈັນກະໄດ້. ໂດຍ ພີ່ນ້ອງເອີຍເນາະ ເຫັນຕຸພໍ່ເພິ່ນໜ້າຕາສົດໃສຂຶ້ນແດ່ກະດີໃຈ. ກີ້ ໂອ້ຍເນາະ ຈັກເປັນຫ່ວງລາວ. ຈັກເຮັດແນວໃດ. ເອົາ ລໍຖ້າກ່ອນຈັກໜ້ອຍເນາະ. ໂອເຄ ພີ່ນ້ອງເອີຍ ພຸ້ນແຫຼະເນາະ ຈັກໜ້ອຍເພິ່ນຍັງທຳປ້ຳອີ່ຫຍັງກັນຢູ່ນຳດົງນຳດ່ານຢູ່ບໍ່ ພີ່ນ້ອງເອີຍ ແນວໃດ ເອົາ ຕິດຕາມເບິ່ງເນາະ ພີ່ນ້ອງເອີຍ. ເອົາຍາວສົ່ງມາອີກແລ້ວ. ຂ້າມແລ້ວບໍ່ ພີ່ນ້ອງ? ໃຊ່ ເຜົາໃຫ້ກວ່າປາລົງຕອດ. ປະສານງານແລ້ວ ມາໄປຮັບກັນຢູ່ໝ່ອງເກົ່າເຈົ້າແຫຼະ ໝ່ອງເກົ່າກັບສາວນ້າເຈົ້າແຫຼະ. ໂດຍ ດຽວຊິແຊັດບອກເດີເນາະ ຕອນນີ້ກໍກຳລັງຊິເຂົ້າປ້ຳນະເຈົ້າເນາະ. ສົງໄສກຳລັງຊິໄປນະນີ້ ພົມມະເທບກັນ ເພາະວ່ານັດ ບ່າວຕຽງນັດກັບພົມມະເທບ 10 ໂມງເຄິ່ງເນາະ ແລ້ວວິວໆໆໄປແລ້ວນີ້. ອໍ ລາວກຳລັງຂ້າມມາຈາກເນາະ. ເອົາ ພີ່ນ້ອງເອີຍ ມາລະມາລໍຕ້ອນຮັບໝູ່ເພື່ອນເພິ່ນ ພີ່ນ້ອງເອີຍ ທີມງານເນາະ. ໄປພາລະກິດຄັ້ງນີ້ກະ ໂອ້ ລຸລ່ວງ ຖືວ່າຮອດຈອດປອດໄພເນາະ. ໂດຍ ກັບອ້າຍໃຈດີເຮົາ ໜຸ່ມໃຈດີຈາກຝັ່ງໄທ ພີ່ນ້ອງເອີຍ ອ້າຍດຳເນາະ ດຳແຕ່ກາຍ ລາວວ່າໃຈສະອາດ ພີ່ນ້ອງເອີຍເນາະ. ມີແຕ່ FC ຫຼາຍຄູ່ຫຼາຍຄົນວ່າ ໂອ້ຍ ຝາກເບິ່ງລາວນີ້ເດີເນາະ ຕ້ອນຮັບລາວແດ່ວ່າຊັ້ນ. ໂອ້ ຍ ລາວພັດຈັ່ງນ້ອງກົກຂາບເນາະ. ລາວບັດຈອງຕົ້ນໄມ້ພໍ່ແຂກແລ້ວວ່າຊັ້ນ ບໍ່ໄດ້ຢ້ານຫຍັງຈັກດີ້ ລາວຢ້ານແຕ່ກອງດອນລາວວ່າ ກອງດອນ. ລາວວ່າ ເຮັດຈັ່ງໃດກໍໄດ້ ຂໍໃຫ້ເປັນແບັກຫຼັງໃຫ້ແດ່ລາວວ່າ. ບໍ່ໃຫ້ກອງດອນມາໃກ້ແລ້ວພໍລາວວ່າ ພີ່ນ້ອງເອີຍ. ຮັບຮອງ ຮັບຮອງເນາະ ມາກັບພວກເຮົາບໍ່ຍາກ ພີ່ນ້ອງເອີຍ. ກອງດອນນີ້ກໍເປັນສະເໝືອນກັບອັນພໍ່ແມ່ຂອງເຮົານີ້ແຫຼະ ໃນບ້ານ ເຮົາສາມາດອັນໂອ້ລົມນຳເພິ່ນໄດ້ຢູ່ ເພາະວ່າທາງນາຍບ້ານ ບໍ່ວ່າທາງຄະນະ ປກສ ປກຊ ທາງບ້ານເພິ່ນນະ ກະຮູ້ລຶ້ງເຄີຍເພິ່ນດີຢູ່. ບໍ່ຍາກດອກ ເພິ່ນກໍໄດ້ ພີ່ນ້ອງເອີຍ ມາວຽກມາງານແບບນີ້ເພິ່ນກໍຕ້ອນຮັບດີຢູ່ດອກເນາະ. ຈັກແລ້ວໄປທາງອື່ນທາງໄກ ພີ່ນ້ອງ ສະເພາະບ້ານເຮົາ ເຮົາຮັບປະກັນໄດ້ຢູ່ ຮັບປະກັນຢູ່ ພີ່ນ້ອງເນາະ. ມາວຽກມາງານ ມາສົ່ງນີ້ແຫຼະ ມາອັດຖິເນາະ ຂອງພີ່ຊາຍບ່າວບຸນ ເພິ່ນກໍເຂົ້າໃຈຢູ່ດອກ ແມ່ນ ມາງານເນາະ ມາກະ ຄືພີ່ດຳບອກວ່າປະມານ 2 ມື້ເນາະ. ມື້ນີ້ ແລະ ມື້ອື່ນເນາະ. ໂອ້ ຄັກແລ້ວຊະພີ່ນ້ອງ ພໍດີແລ້ວ ມື້ອື່ນພາລາວບຸກລຸຍງົມປາຄໍ່ໃຫຍ່ຢູ່ນຳ ກ່ອນກັບ ອັນນັ້ນ ຢູ່ນຳໄຮ່ນາ. ເປັ່ງນ້ຳບໍ່ຕົກ ພີ່ນ້ອງເອີຍ ປີນີ້. ນ້ຳລຸຍນ້ຳກ່ຽວເຂົ້າເພິ່ນນະ. ໂອ້ໂຕ ດີຂະໜາດຝົນເນາະ. ກໍແລ້ວ ແລ້ວຈັ່ງວ່າກັນເນາະ. ຫາຕຽມພລິກປາແດກແປ້ງນົວໄວ້ເດີ. ເຈົ້າ ລໍຖ້າ ລໍຖ້າແປັບໜຶ່ງເນາະ. ໂດຍ ໄປ ພວກເຮົາກໍເຄື່ອນຂະບວນ ເຄື່ອນລົດເຂົ້າໄປແອບໆຢູ່ຂ້າງອັນພຸ້ນແຫຼະ ພີ່ນ້ອງເອີຍ ບາດນີ້ເນາະ. ເພິ່ນຄືຊິມາແລ້ວແຫຼະບາດນີ້. ໂອເຄເດີ ລຸງນ້ອຍເດີ ສະບາຍດີ ພໍ້ກັນຢູ່ບ້ານເດີ. ເຈົ້າ ໂດຍ ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ໄປ ໂອ້ ເຊັກທາງລຸງໜວດ ພີ່ນ້ອງ ເພິ່ນກໍຕຽມການພ້ອມໝົດແລ້ວວ່າຊັ້ນເນາະ. ທາງປົງທາງປ່າຫາກໍອອກມາແຕ່ປ່າຊ້າເນາະ ກະເພື່ອໄດ້ໄຄຍ່ອຍຢູ່ລາວກໍໄດ້ ພີ່ນ້ອງເອີຍເນາະ. ເປັນອີຫຍັງເພິ່ນເອີ້ນ ເຮືອນຜູ້ຕາຍເນາະ ເຮືອນເສົາດຽວບໍ່ ເຮືອນອີຫຍັງ ຕາມພາສາອັນນັ້ນເພິ່ນເອີ້ນ ພີ່ນ້ອງເອີຍເນາະ. ຫໍພະພູມ ຫໍ ຕາມຄວາມເຊື່ອເນາະ. ໂດຍ ເຮັດຢູ່ປ່າຊ້າເລີຍ ເອົາອອກ ເຄື່ອນສົບ ເຄື່ອນອັນອັດຖິໄປ ແລ້ວກະນິມົນພະອອກປ່າຊ້າເລີຍ ບໍ່ໄດ້ແວະເຮືອນແວະຊານເດ້ ພີ່ນ້ອງເອີຍເນາະ. ມີແຕ່ອອກໄປສົ່ງເພິ່ນຢູ່ພຸ້ນແຫຼະ ວ່າຊັ້ນຊະເນາະ. ໂດຍ ໄປ ເຮົາກະ ປິດປະຕູໃຫ້ລຸງເຮົາ ອັນນີ້ ປິດປະຕູໃໝ່ ເປີດ ປິດໃໝ່ ປຸບ ອັນແຮງບາດນີ້ ຢ້ຽມ ໄປ ໄປ ຄືຊິຂ້າມແລ້ວແຫຼະ ພີ່ນ້ອງເອີຍ ຕາມເບິ່ງເນາະ. ໄປແອບຖ້າຢູ່ຫັ້ນໄດ້ຢູ່ເພິ່ນ ແຕ່ວ່າບໍ່ໃຫ້ເພິ່ນ ບໍ່ໃຫ້ຢູ່ເຫິງຊື່ໆ. ໂທ້ ເລີ່ມໜາວເດີພີ່ນ້ອງເອີຍ ບ້ານເຮົາ ອາກາດເຢັນໆເນາະ ລົມຫ້ວຍໆ ອາກາດດີຊ່ຳນີ້ພີ່ນ້ອງເອີຍ ພໍດີ ບໍ່ຮ້ອນບໍ່ໜາວ. ອຶບ ອຶບ ໄປ ໄປ ດ່ານມິດຕະພາບໄທລາວ ມຸກດາຫານ ສະຫວັນນະເຂດ. ຊິວ່າ ໂອ້ ລົດຄັນນີ້ມາຈອດລໍຫຍັງເດ້ເຈົ້າໜ້າທີ່. ໄດ້ຢູ່ດອກ ເພາະວ່າເຫັນຫຼາຍນັ້ນຢູ່ ເພິ່ນໃຫ້ຈອດຢູ່ເນາະ. ກັບນັ້ນເຮົາກໍວົນໄປວົນມາຢູ່ນີ້ແລ້ວ. ເພິ່ນບໍ່ໃຫ້ຈອດ ກໍເຮົາກໍວຽນມາວຽນໄປຢູ່ນີ້. ທາງເຂົ້າທາງພຸ້ນເນາະ ທາງອອກທາງພີ້. ທາງໄປຂົວ. ທາງອອກທາງນີ້ ທາງເຂົ້າທາງພຸ້ນ. ຝາກລົດນີ້ ເຮົາກ່ຽວແລ້ວເນາະ ກ່ຽວນີ້. ຕອນນີ້ພີ່ນ້ອງເອີຍເນາະ ນະ ຕອນນີ້ທາງພວກເຮົາກຳລັງລ່ຳລໍທາງທີມງານເນາະ ທາງບ່າວຍາວ ບ່າວບຸນວັນປ່າ ບ່າວຕຽງເພິ່ນ ພີ່ນ້ອງເອີຍເນາະ ກັບອ້າຍພີ່ໃຈດີຈາກຝັ່ງໄທເນາະ ພີ່ດຳ ເພິ່ນໄດ້ມາສົ່ງ ແລ້ວກະຊິຂໍອາສາມາເບິ່ງມາຊົມບ້ານເຮົາເລີຍວ່າຊັ້ນ ພີ່ນ້ອງເອີຍເນາະ. ກະ ໂອ້ ຍິນດີຕ້ອນຮັບເດີພີ່ນ້ອງເອີຍເນາະ. ບໍ່ວ່າແຂກໃກ້ໄທເໜືອ ຢາກມາຢ້ຽມມາຢາມ ຢາກມາຫຼິ້ນມາແອ່ນນຳເຮົາກະຍິນດີເນາະ. ຖ້າການຕ້ອນຮັບຂອງພວກເຮົາບໍ່ດີພໍສົມຄວນກະຂໍໂທດຂໍອະໄພເນາະ ທຳທີ່ມີແລ້ວເຮົາກະໄດ້ ພີ່ນ້ອງເອີຍເນາະ. ນີ້ແຫຼະ ເຮົາຖ້າຢູ່ນີ້ແຫຼະນີ້ ພີ່ນ້ອງເອີຍ. ເພິ່ນມາເພິ່ນກະຊິຈອດຢູ່ແຖວນີ້ກ່ອນ ເປີດໄຟກະພິບໄວ້ກ່ອນ ລໍແປັບໜຶ່ງນີ້. ນີ້ເດ້ ແມ່ນໜ່ວຍກູ້ໄພພົມມະເທບບໍ່ ສອງສາວເພິ່ນນີ້ ນາວັດທະຢູ່ນີ້ນະ ແມ່ນແລ້ວນີ້. ແມ່ນ ແມ່ນ. ເມຍໂຢດກັບອັນນັ້ນ ໂອ້ຍເນາະ ເພິ່ນມາຖ້າອັນ ຊິແມ່ນໃຫ້ອັນຜູ້ເປັນຜົວໄປຜູ້ດຽວ ຕາມເບິ່ງ. ນ້ອງເມກກັບນ້ອງອັນນິວເພິ່ນ ພີ່ນ້ອງເອີຍ ເພິ່ນກໍມາຕັ້ງກາດລໍຮັບຄືກັນ ທາງນີ້ກໍໄດ້. ໂອ້ ລົງທັກທາຍເພິ່ນກ່ອນຊັ້ນເນາະ. ໂທ້ ສອງໜຸ່ມເນາະ ສອງໜຸ່ມຊຸ່ມໃຈ. ສະບາຍດີ ສະບາຍດີ ນ້ອງເມກ ນ້ອງນິວເນາະ ມາລໍທາງທີມງານຢູ່ເນາະ. ໂດຍ. ເພິ່ນວ່າຈັ່ງໃດລະ ເພິ່ນຂ້າມແລ້ວບໍ່? ກຳລັງ ກຳລັງເດີນເລື່ອງ. ໂດຍ. ເຫັນເອື້ອຍເພິ່ນລໍຢູ່ຫັ້ນນະ. ສະບາຍດີເອື້ອຍ. ສະບາຍດີ. ໂອ້ຍເນາະ ອັນເອື້ອຍ ອັນວ່າມູນນິທິເພິ່ນ ພີ່ນ້ອງເອີຍ ນີ້ເພິ່ນນັ່ງຖ້າຢູ່ ກຳລັງ ກຳລັງຖ້າມາບໍ່? ໂອ້ ອ້າຍເພິ່ນມາຂາຍສົ້ມຢູ່ໜ້າຮ້ານ ພີ່ນ້ອງເອີຍເນາະ. ໝາກເທົ່າໃດອ້າຍ? ໝາກເທົ່າໃດ? 20,000 ກີບ. 20,000 ກີບ. ເອົາຫຍັງນ້ອງນິວ ນ້ອງ ເອົາອັນ ເມກ ໝາກສີດາ. ສີດາບວຍ. ບ້ານເຮົາເອີ້ນຝຣັ່ງເດ້ພີ່ນ້ອງເອີຍ. ຝຣັ່ງ ຝຣັ່ງປະເທດໄທຕິ? ແມ່ນ ປະເທດໄທເນາະ. ບ້ານເຮົາສີດາ. ໝາກສີດາຄືຂຽວແທ້ເນາະ. ແມ່ນ. ໂອ້ ສີດາຕ່າງປະເທດ. ໂອ້ ນີ້ ໜ່ວຍນີ້. ນັ້ນນະ ດຽວອ້າຍຈ່າຍໃຫ້ ດຽວອ້າຍຈ່າຍໃຫ້ ເອົາໂລດ. ນ້ອງເມກເອົາຫຍັງ? ສັບປະລົດບໍ່? ເອົາຫຍັງ? ເອົາຫຍັງ? ມ່ວງນ້ອຍ ມ່ວງນ້ອຍ. ມ່ວງນ້ອຍ ເພິ່ນມັກມ່ວງນ້ອຍ. ໂອເຄ ມາຕ້ອນຮັບອັນທີມງານເພິ່ນຍັງບໍ່ຂ້າມມາຢູ່ພີ່ນ້ອງເອີຍເນາະ. ກໍເລີຍຊື້ໝາກໄມ້ກ່ອນ. ແມ່ນ ກໍເລີຍອັນເອົາຫຍັງຮອງທ້ອງກ່ອນບາດ. ເປັນເທົ່າໃດເນາະທັງເບິດ? 60,000 60 ບໍ່ ຂ້ອຍຈ່າຍ ຂ້ອຍຈ່າຍ. ເອົາຂອງເຮົາກໍໄດ້. ໂອ້ຍເນາະ ບໍ່ ນີ້ ເອົາເພີ່ມ 10,000. ໂຕ ມາແລ້ວມີແຕ່ຄົນຢາກຈ່າຍເນາະ. ໂອ້ຍ ເອົານີ້ ມັນພໍດີແລ້ວ ບໍ່ຕ້ອງທອນເລີຍອ້າຍ. ເອົາສົ່ງຄືນລາວໂຕນັ້ນ. ໂອ້ເນາະ ເອົາທອນອີກ 10,000. ໂອ້ຍ ຍອດເລີຍ. ເນາະ ຂອບໃຈ ຂອບໃຈ. ກິນໝາກໄມ້ທັງມີເງິນທອນອີກເນາະ. ໄດ້ກິນທັງທອນອີກ. ເອົາ ບາດນີ້ຊິມເຮົາ. ເອົາ ຖ້າເພິ່ນ ເອົາສີດາ ອັນໄມ້ສຽບເດ້. ໄມ້ສຽບ ແຖມເດີນີ້ເດີ. ນີ້ແຖມ ແຖມບໍ່? ຂອງແຖມບໍ່? ແຖມ. ເອົາອັນຄືນໜຶ່ງ ລໍກ່ອນພີ່ນ້ອງ ເພິ່ນກຳລັງທຳການປ້ຳຂ້າມມາຢູ່. ນ້ອງເມກກໍບໍ່ໄດ້ໄປນຳເນາະ ນ້ອງເມກເນາະ ຮອບນີ້. ພາສປອດຍັງບໍ່ໄດ້ບໍ່? ຍັງບໍ່ໄດ້. ໂອ້ ຫາກະຄົບເດືອນນີ້ແຫຼະ. ຄົບມື້ນີ້ແຫຼະ ໜ້າຈະ. ໂອ້ຍ ເສຍດາຍເດ້ເນາະ ຊັ້ນກໍໄດ້ກິນກັນເຂົ້າກະໂຕກປິ່ນເດ້ເນາະ. ເພິ່ນ ທາງແມ່ໃຈດີເພິ່ນລ້ຽງເຂົ້າກະໂຕກປິ່ນພີ່ນ້ອງເອີຍ ກະໂຕກໝູນ. ຊົງຊິເປັນຕາແຊບຢູ່ໄດ໋. ເອົາ ມາແລ້ວ ມາແລ້ວ. ເຮີ້ຍ ມາແລ້ວບໍ່? ເຫຼືອງໆ ມາແລ້ວ. ມາແລ້ວພີ່ນ້ອງ ມາແລ້ວ. ໄປ ມາເດີ ມາເດີ. ມາແລ້ວ ມາແລ້ວ. ມາແລ້ວພີ່ນ້ອງ ມາແລ້ວເນາະ ໜ່ວຍກູ້ໄພມູນນິທິເຮົາ ອ້າຍໂຢດເນາະ. ລູກເມຍເພິ່ນກໍມານຳເດ້ມື້ນີ້ພີ່ນ້ອງເອີຍ. ຖິໄປຮັບອັນອັດຖິອ້າຍບ່າວບຸນບ່າວຍາວມາພີ່ນ້ອງເອີຍເນາະ. ບ່າວຍາວບໍ່ຢູ່ ໃຜ? ເອົາ ສະບາຍດີ ສະບາຍດີອ້າຍ ສະບາຍດີອ້າຍໂຍດ ສະບາຍດີອ້າຍໂຍດເດີເນາະ. ໂອ້ຍ ເນາະ ເຫັນແຕ່ເອື້ອຍເພິ່ນນັ່ງຖ້າຢູ່ພີ້ ເພິ່ນບໍ່ໄປນຳ. ແມ່ນ. ຈັກຄົນອ້າຍຂ້າມໄປ? ສອງກັບນ້ອງກຳລັງຈຳ. ບ່າວຍາວ ສະບາຍດີບ່າວຍາວ ມາຮອດຈອດເຖິງແລ້ວເນາະ ບ່າວຍາວເນາະ. ຍາວກໍຫຼາຍມື້ແລ້ວພີ່ນ້ອງເອີຍ ເອົາຢູ່ໄປໄກກໍໄດ້. ໃສດອກ ທາງບ່າວຕຽງເຮົາເດ້? ບ່າວຕຽງຫັ້ນພາອ້າຍດຳເຮັດບັດຂາວ. ໂອ້ ເພາະວ່າອ້າຍດຳລາວຊິຂ້າມນຳ. ແມ່ນໆໆ ຕ້ອງເສຍເວລາຢູ່ຫັ້ນໜ້ອຍໜຶ່ງເນາະ. ແມ່ນ ບໍ່ໄດ້ມັນໂມງເລີກການ ໂອ້ ວ່າຊິເຮັດໄດ້ບໍ່. ອ້າວ ຈັ່ງໃດສະບາດນີ້ພີ່ນ້ອງເອີຍ. ດຽວທາງບ່າວຕຽງເພິ່ນວ່າໃຫ້ເດີນທາງກ່ອນບໍ່ ຫຼືວ່າຕ້ອງ ກ່ອນ ເພາະວ່າເພິ່ນກໍຢາກມາພ້ອມ ແຕ່ວ່າມັນບັງເອີນເປັນແບບນີ້ ກໍເລີຍຊິ ຄັນຖ້າກໍຊິຖ້າກັນຢູ່ພຸ້ນແຫຼະ ປຕທ. ປຕທ ເນາະ. ແມ່ນໆໆ ຢູ່ ປຕທ ພຸ້ນນະ ຫານີ້ຢູ່ນີ້ກິນຖ້າອ້າຍ. ແມ່ນ ອັນນີ້ເດ້ ອີ ນ້ອງໆເພິ່ນ ສະບາຍດີເດີນ້ອງເດີ. ອັນນີ້ສະບາຍດີ. ເຮັດຈັ່ງໃດຊະ ທາງອັນວ່າບ່າວຕຽງເພິ່ນຖ້າອ້າຍດຳເພິ່ນປ້ຳບັດຂາວ. ແຕ່ທີ່ນີ້ອ້າຍເພິ່ນກໍຕ້ອງໄປຖ້າຢູ່ຈຸດໃດຈຸດໜຶ່ງທີ່ມັນສະດວກເນາະ ຢູ່ ແມ່ນ ປຕທ ເນາະອ້າຍເນາະ. ໂດຍ ປຕທ ຫຼັກ 8 ພຸ້ນເນາະ ຫຼັກ 8 ຫຼັກ 9 ເນາະ. ແມ່ນ. ມີສະຖານທີ່ກວ້າງ. ໂອ້ ຂອບໃຈ. ໂດຍ ໃຊ້ ເຮົາລະຊື້ອັນນີ້ຍັງບໍ່ໄດ້ກິນເດີ. ເອົ້າ ຕ້ອນຮັບເນາະ ຕ້ອນຮັບ ຍື່ນໃຫ້ໄປນີ້ ເຮົາກໍໃຫ້ຄືກັນນະ ເຮົາກໍໄດ້. ໄດ້ແລ້ວໄປແລ້ວບໍ່? ຍັງຢູ່. ແນວນັ້ນແຫຼະອ້າຍເນາະ ໄປພໍ້ກັນຢູ່ພຸ້ນເນາະ. ຢ້ານວ່າຢູ່ນີ້ ຢ້ານວ່າ ຕິດຕໍ່ບ່າວຕຽງເບິ່ງວ່າ ເພິ່ນໃຫ້ຖ້າພ້ອມເພິ່ນບໍ່ ກໍຖ້າ. ດຽວຖ້າພ້ອມລາວພຸ້ນແຫຼະ. ແມ່ນ ເພາະຊິໄດ້ຂະບວນເດີນເຂົ້າ ຊິໄດ້ອອກປ່າຊ້າເລີຍໄດ໋ເນາະ ເພິ່ນບໍ່ໄດ້ແວະເຮືອນ. ຕຽມໝົດແລ້ວຕິ? ແມ່ນ ຮຽບຮ້ອຍແລ້ວ ເພິ່ນຕຽມຖ້າຢູ່ພຸ້ນແລ້ວ. ມີແຕ່ນິມົນພະ ແລ້ວກໍເຄື່ອນອອກກັນປ່າຊ້າເລີຍ. ທາງລຸງໜວດເພິ່ນລໍຮັບຢູ່ ຢູ່ບ້ານ. ມີແຕ່ແນວນັ້ນເນາະອ້າຍເນາະ. ຖ້າເນາະ ໄປຖ້າຫຼັກ 9 ໂດຍ ຖ້າຫຼັກ 9 ກໍໄດ້ ຢູ່ນີ້ຢ້ານວ່າສະຖານທີ່ເພິ່ນອັນນັ້ນຄັບແຄບເນາະ. ເອົາ ໂອເຄອ້າຍ ຂອບໃຈ. ໂດຍ ໄປພໍ້ກັນຢູ່ພຸ້ນ ໄປພີ່ນ້ອງເອີຍເນາະ. ບ່າວຍາວຊິຂີ່ນຳເພິ່ນບໍ່? ຂີ່ນຳຂ້ອຍບໍ່? ມີສີ່ຄົນ. ໂອເຄ ໂດຍ ຂຶ້ນກັບເພິ່ນເຮົາກໍໄດ້ ໄປ. ໂດຍ ໂອເຄ. ໂອເຄ ພີ່ນ້ອງເອີຍເນາະ ກະມາແລ້ວ ແຕ່ວ່າບ່າວຕຽງເພິ່ນຍັງຊະລໍລໍຖ້າທາງ ພີ່ດຳ ພີ່ດຳ ເພາະວ່າພີ່ດຳເພິ່ນຕ້ອງໄດ້ທຳບັດຂາວ ຕ້ອງໄດ້ຖ່າຍເອກະສານອີ່ຫຍັງ ຕ້ອງໃຫ້ອ້າຍໂຍດຖ້າ ຊະລໍລໍຖ້າກັນພຸ້ນແຫຼະ ເມືອພ້ອມກັນພີ່ນ້ອງເອີຍເນາະ. ໂດຍ. ຢູ່ປ້ຳ ປຕທ ຫຼັກ 9 ເນາະ. ພຸ້ນແຫຼະ ໄປຊື້ແນວຢູ່ແນວກິນໃຫ້ອ້າຍໂຍດເພິ່ນ ຢ້ານວ່າເພິ່ນຫິວເຂົ້າທາງນັ້ນກໍໄດ້ເນາະ ເພາະວ່າທັງອ້າຍໂຍດແລ້ວພີ່ນ້ອງ ທັງເຮົາຄືກັນເດ້ເນາະ. ບໍ່ໄດ້ກິນເຂົ້າເດ້ພີ່ນ້ອງ. ແມ່ນ ທັງນີ້ເດີນີ້ ອ້າຍ ສະບາຍດີພີ່ນ້ອງ ຢູ່ຂ້າງຫຼັງນີ້ ພີ່ນ້ອງ ມາແຕ່ເຊົ້າພຸ້ນເນາະ. ສະບາຍດີເດີເນາະ ສະບາຍອີກ. ນຳລິໂພພີ່ດຳສາມຂວດແລ້ວພີ່ນ້ອງ ສັ່ນຢູ່ໆ ບາດເລີຍ. ຖ່າຍຄັກບາດນີ້ ລາຍໃໝ່ເດ້ບາດ. ສົ່ງສຽງຫາບ່າວຕຽງເພິ່ນຖ້າຢູ່ ປຕທ ເດີ. ບໍ່ຍາວ ໂດຍ ເຮົາຊິມານຳເຮົາ ເພິ່ນໄດ້ຍ່າງໃໝ່. ວົນໄປຮັບບ່າວຍາວກ່ອນພີ່ນ້ອງ ບາດ ຍ່າງອອກມາຢູ່. ບໍ່ ນຶກວ່າເພິ່ນຊິໄປນຳນ້ອງນິວ. ເອົາ ເຫັນນ້ອງນິວກໍຂັບລົດລາວມາຄືກັນ ນ້ອງນິວ ນ້ອງເມກ ພີ່ນ້ອງເອີຍ. ໄປຖ້າຢູ່ປ້ຳ ປຕທ ແລ້ວກັນເນາະ. ໂອ້ຍ ຮອດບ້ານຮອດຊ່ອງແລ້ວເດີອ້າຍ ທັງອ້າຍວັນ ພີ່ນ້ອງເອີຍເນາະ. ມາຮອດບ້ານເຮົາແລ້ວເນາະ ກິນອ້າຍອັນເກົ່າ. ນີ້ໄດ້ຊະພີ່ນ້ອງເອີຍເນາະ. ນີ້ເດ້ ດ່ຽວເຂົ້າໄປ. ບໍ່ໄດ້ເດ້. ໄອ້ ໂອ້ຍ ເກືອບຖິ້ມລູກພີ່ຢູ່ອັນ ຢູ່ດ່ານພີ່ນ້ອງເອີຍ. ໄປປະຂ້ອຍຕິ ໄປປະຂ້ອຍແລ້ວວະ. ຄິດວ່າຈະເປັນຊິໄປນຳບ່າວນິວ ນ້ອງນິວ. ເຂົ້າໄປນີ້ຄຸນໄດ້. ໂອ້ຍເນາະ ເຂົາຍາວ ໃຊ່ ຄືວ່າຊິເກືອບເປັນປ້າຫຼວງພີ່ກີ້ນີ້ເນາະ. ແມ່ນຖິ້ມຫຼວງພີ່ແລ້ວຢູ່ນີ້ ວ່າ ມັນຜູ້ໃດສະບັດ ນີ້ອ້າຍຂ້ອຍ ອ້າຍຂ້ອຍ. ໂອ້ ສະບາຍດີເດີ ສະບາຍດີ ສະບາຍດີ ມາຢ້ຽມພໍ່ແຂກນຳ. ໂດຍ ໃສວ່າອັນນ້ອງນິວນ້ອງຫຍັງເດ້ ເພິ່ນເມືອແລ້ວບໍ່? ອ້າຍ ເກືອບແມ່ນຖິ້ມລູກພີ່ຂ້ອຍຢູ່ນີ້ ເນາະ ເກືອບຊິໄປ ຍ່າງນຳກັນກໍບໍ່ທັນ ຍັງ ເກືອບຊິໄປໜ່ວຍກູ້ໄພຊິດອກ. ໂດຍ ໄປຊະພີ່ນ້ອງ ໄປພົບພໍ້ກັນ ເມືອແລ້ວ ເພາະວ່າລົດເພິ່ນເຕັມເດ້ ເພາະວ່າທາງທີມງານເພິ່ນກໍ ຫ້າຫົກຄົນ ເອົາໄປ ສີ່ຄົນ ຫ້າຄົນ. ເປັນໃດຫຼວງພີ່? ໂດຍ ສະບາຍດີ ຢູ່ດີມີແຮງເນາະ. ໂດຍ ຢູ່ດີມີແຮງ ເດີນທາງກະໂດຍສະຫວັດດີພາບເນາະ ບໍ່ມີຫຍັງຂ້ອງຄາ. ໂດຍ ມີແຕ່ຈອດດູຊື່ບໍ່? ຈອດ ຂ້ອຍປວດຍ່ຽວເອງຂ້ອຍ. ໄອ້ດຳລາວເວົ້າຢູ່ວ່າ ໂອ້ຍ ບໍ່ຍາວນີ້ ເອົາຕະຫຼອດລາວວ່າ ລະບົບຂັບຖ່າຍດີຂະໜາດລາວວ່າ. ບໍ່ຄ່ອຍຢາກເຂົ້າຫ້ອງນ້ຳປານໃດເພິ່ນ ເພິ່ນເຂົ້າຫ້ອງນ້ຳເລື້ອຍ. ເຮົາກິນນ້ຳເລື້ອຍ ເຮົາກິນນ້ຳຫຼາຍເດ້. ກິນນ້ຳຫຼາຍ ເຈົ້າກໍນະ ໄດ້ນອນ ມື້ຄືນນີ້ນອນນຳມັນ ອ້າຍເດ້ເນາະ ມື້ຄືນນີ້ເນາະ. ອ້າຍໃດ? ອ້າຍຢູ່ລົດເດ້ເນາະ ອ້າຍນີ້ເອົາອ້າຍໄວ້ຢູ່ລົດແມ່ນບໍ່? ເອົາອັນ ນອນຜູ້ດຽວຄືເກົ່າ ຕື່ນມາກະ ເອົາອັນອັດຖິໄວ້. ຫຼັບ. ໂອ້ຍ ພີ່ດຳວ່າຂ້ອຍຕາຂາວເນາະ ພີ່ດຳເນາະ. ລາວວ່າເຈົ້າຂີ້ຢ້ານແມ່ນອີ່ຫຼີບໍ່? ຄອນເທັນບ່າວບຸນເຮັດເລີຍເມື່ອກີ້ນີ້ ຄອນເທັນບ່າວບຸນມັນປາໃສ່ມາເລີຍເມື່ອກີ້ນີ້. ແມ່ນບໍ່? ບ່າວບຸນ ບ່າວບຸນຕາຂາວບໍ່? ກົວຜີຕາຂາວ. ໃຫ້ເຈົ້າໄດ້ກໍບໍ່ໄດ້ບໍ່? ເວີຍ ເຈົ້າເອງກໍບໍ່ໄດ້ຕິ ເນາະ. ບ່າວບຸນມັນປາ ຍັງຖ້ານັ້ນເນາະ ລາວປ້ຳບັດເນາະ. ໂດຍ ຊິຂ້າມມານຳຍັງໄງ ຜ່ານບໍ່ເນາະ? ຢາກມາຫຼິ້ນນຳລາວກັນໄດເນາະ. ແມ່ນແລ້ວ ມາຫາພີ່ແລ້ວກໍຮອດແລ້ວກໍຊິໄດ້ຂອງຝາກຂອງຕ້ອນໃຫ້ລາວນຳແຫຼະພີ່ນ້ອງເອີຍ. ເອົາເຂົ້າເອົານ້ຳ ມີລາວນີ້ກໍ ເນາະ ໄປເນາະ. ເພາະວ່າບໍ່ໄດ້ລາວກໍຍັງຍາກເກີນເນາະ. ລາວຄິດໄວ້ ຖ້າບໍ່ຕຽງບໍ່ໄປກໍລາວເອງແຫຼະຊິເປັນຄົນນຳພາແບບ ສິ່ງທຸກຢ່າງນະ ແບບ ຊິແລ່ນພາແລ່ນຫັ້ນແລ່ນນີ້ເນາະ. ແມ່ນໆ. ໃຈງາມຂະໜາດພີ່ນ້ອງເອີຍ ໃຈດີ ງາມຂະໜາດເນາະ. ສຸດຍອດເລີຍ ພີ່ເພິ່ນກໍໄດ້. ເອົາ ພີ່ນ້ອງ ຖ້າທາງເພິ່ນກ່ອນຊັ້ນ ທາງເຮົາກໍໄດ້ ໄປ ພຸ້ນແຫຼະ ຖ້າຢູ່ປ້ຳ ປຕທ ເດີພີ່ນ້ອງເດີ. ໂດຍ ສະລໍລໍຖ້າບ່າວຕຽງກັບອັນພີ່ດຳຄົນໃຈງາມພີ່ນ້ອງເອີຍ. ໃຈງາມ ດຳແຕ່ກາຍວ່າຊັ້ນເນາະ. ໂດນຄືເກົ່າຄືນນີ້ກະ ໂດນຕວດຍ່ຽວອີກແລ້ວ. ຍ່ຽວຫວາ? ໂອ້ຍ ຕວດ ຕວດ ລາວກໍບໍ່ເປັນຫຍັງ ໜ້າໃຫ້ຊື່ພີ່ນ້ອງ ໜ້າໃຫ້ຊື່ ເຫຼົ້າຢາບໍ່ກິນລາວວ່າ ສູບບຸຫຼີຢ່າງດຽວ. ຄົນຂັບເດ້ ຄົນນັ່ງນຳບໍ່ຕວດ. ຈັກເປັນຈັ່ງໃດເນາະ ແຕ່ວ່າຄົນນັ່ງນຳ ບໍ່ ເພິ່ນ ອັນກົດເພິ່ນເດ້ ກົດເພິ່ນແບບວ່າ ຢ້ານມີແອລກໍຮໍໃນຮ່າງກາຍ ຢ້ານມີສານເສບຕິດເນາະ ໃນການຂັບລົດຂັບລາງນະ. ເພິ່ນຢ້ານມັນບໍ່ປອດໄພ. ແຕ່ວ່າຄົນນັ່ງບໍ່ເປັນຫຍັງເນາະ ຢ້ານມັນບໍ່? ແມ່ນ ສ່ວນຫຼາຍເພິ່ນຊິເນັ້ນຄົນຂັບເລີຍພີ່ນ້ອງ ຢູ່ພຸ້ນ ເພິ່ນຄຳນຶງເຖິງຄວາມປອດໄພໃນການເດີນທາງເນາະ. ໂດຍ ໄປ ໄປຖ້າກັນຢູ່ປ້ຳ ປຕທ ພີ່ນ້ອງ.